ມີເງິນໜ້ອຍກໍອອມໄດ້ ເຮົາປະຢັດໄວ້ໃນມື້ນີ້ ມັນຊິດີໃນມື້ໜ້າເລີຍຫັ້ນນະ. ແມ່ເຊື່ອວ່າອອມຄຳໃນມື້ນີ້ ມັ່ງມີໃນມື້ໜ້າ. ແມ່ຊື່ແມ່ໃຫຍ່ ສຸລິນທອນ ຢູ່ບ້ານໜອງດ້ວງ ທີ່ຂາຍຂະໜົມມາໄດ້ 30 ປາຍປີແລ້ວ. ແມ່ໄດ້ຍິນຫຼານຊາຍເພິ່ນມາແນະນຳວ່າເຂົ້າອີຊິໂກແນວນັ້ນແນວນີ້ ແມ່ກໍຮູ້ສຶກສົນໃຈເລີຍ ຄືຮ້ານຄຳພູວົງເພິ່ນມີຫຼາຍສາຂາຊີ້ນະ ເຮົາກໍເລີ່ມສົນໃຈ. ເລີ່ມໃຊ້ແທ້ໆ ກະຍາກແຕ່ຕອນແລກ ບັດນີ້ເຮົາຮຽນຮູ້ແລ້ວກະເລີ່ມເຂົ້າໃຈ ແລ້ວກະໂອເຄໄດ້ ພະຍາຍາມອອມໃຫ້ມັນໄດ້ຫັ້ນນະ ເອົາເຂົ້າແບບຕາມເງິນເຮົາຫັ້ນນະ. ພໍໄດ້ໃຊ້ແລ້ວແມ່ກະຕິດໃຈເລີຍນະ ເພາະວ່າເຮົາໃຊ້ແລ້ວ ເວລາເລີ່ມເຂົ້າແລ້ວ ເຮົາກະຮູ້ສຶກວ່າ ເອົາມາເຂົ້າຖອນອອມໄວ້ ອອມເປັນຄຳເປັນຫຍັງ ແລ້ວເຮົາກະໄດ້ຄົບກຳນົດ ແລ້ວເຮົາກະໄປຖອນກະໄດ້ຕາມຈິງຫັ້ນນະ ເພິ່ນໃຫ້ຄວາມສະດວກຫຼາຍ. ແລ້ວເຮົາຢາກແນະນຳລູກຫຼານຫຍັງກະໄດ້ທີ່ວ່າເຂົ້າອີຊິໂກ ຫຼືວ່າແມ່ຄ້າຊາວຂາຍຫຍັງກະເຂົ້າໄດ້ ເພາະວ່າເຮົາອອມປະມານແສນໜຶ່ງ 2 ແສນ ເລີ່ມເຂົ້າໄປ ມື້ນີ້ໄດ້ເທົ່ານີ້ເນາະ ແລ້ວເຮົາກະໂອນຊື້ເລີຍ ມີເງິນໜ້ອຍກະອອມໄດ້ ເຮົາປະຢັດໄວ້ໃນມື້ນີ້ ມັນຊິດີໃນມື້ໜ້າເລີຍຫັ້ນນະ. ແມ່ເຊື່ອວ່າອອມຄຳໃນມື້ນີ້ ມັ່ງມີໃນມື້ໜ້າ.